ຕະຫຼົກ ມື້ວານນີ້ເປັນມື້ຮາໂລວີນທີ່ວຸ່ນວາຍທີ່ສຸດທຸກຄົນ. ຕອນສວາຍພາລູກໄປທ່ຽວໝົດມື້ ກັບມາຮອດບ້ານກໍປະມານ 6 ໂມງປາຍ ກໍເລີຍພາກັນມາຕັດໝາກອັນອຶວ່າຊີ້ທຸກຄົນ ຊິເຮັດຫົວຜີ. ຮາໂລວີນຖ້າຂາດໝາກອຶສີສົ້ມນີ້ກໍມັນກໍບໍ່ຄືເດ້. ກໍເລີຍພາກັນເຮັດວຸ່ນວາຍ ເຮັດວຸ່ນວາຍ ແຕ່ວ່າຊື້ໝາກອຶມາສອງໜ່ວຍ ແບ່ງກັນເຮັດຄົນລະໜ່ວຍ ຜົວເຮັດໜ່ວຍໜຶ່ງ ເມຍເຮັດໜ່ວຍໜຶ່ງ. ລູກທັງສອງຄົນກໍວຸ່ນວາຍເກາະແຂ້ງເກາະຂາຢູ່ ກຳລັງເພີນ ກຳລັງພາກັນເຮັດເພີນ ກຳລັງຂູດໃນໝາກອຶອອກ ຕົກໃຈມີຄົນມາເຄາະປະຕູ. ສາວຕິກກໍໄປເປີດປະຕູ ແລ້ວຕົກໃຈມີເດັກນ້ອຍຫົກຄົນມາເຄາະປະຕູ ມາຂໍຂະໜົມ. ກໍຊິບໍ່ໃຫ້ຕົກໃຈຈັ່ງໃດ ເດັກນ້ອຍທັງຫົກຄົນເຂົາເຈົ້າກໍແຕ່ງຕົວເປັນທີມຮາໂລວີນ ເປັນຕາຢ້ານ ແຕ່ງຕົວເປັນຜີດິບ ຜີຮາໂລວີນ ຜີຊອມບີ້ຫຍັງ. ສາວຕິກກໍຕົກໃຈແລ້ວກໍຫົວ. ເຄວິນກໍເຫັນໜ້າສາວຕິກຕົກໃຈ ແລ້ວກໍຫົວຂວັນ ເພາະວ່າອັນນີ້ເປັນປີທຳອິດທີ່ສາວຕິກເຮັດຮາໂລວີນ ປົກກະຕິສາວຕິກບໍ່ເຮັດນະທຸກຄົນ. ທີ່ເຮັດປີນີ້ກໍເພາະເຮັດເພື່ອລູກຊື່ໆ ເພາະວ່າເດັກນ້ອຍເຂົາກຳລັງເປັນໄວລຸ້ນນະ. ຫັ້ນແຫຼະ ສະຫຼຸບແລ້ວເດັກນ້ອຍເຂົາຈະມາຂໍຂະໜົມ ເພາະວ່າເຄວິນລາວກໍຊື້ຂະໜົມມາກຽມໄວ້ແລ້ວເດ້. ແລ້ວສາວຕິກກໍຖາມເຄວິນວ່າ ເປັນຫຍັງເຂົາຮູ້ວ່າເຮົາຊິມີຂະໜົມໃຫ້ເຂົາ? ເຄວິນກໍເລີຍອະທິບາຍ ເພາະວ່າເຮົາຕິດສະຕິກເກີຮາໂລວີນໃສ່ປ່ອງຢ້ຽມນີ້ ອັນນີ້ມັນເປັນ tradition ຂອງເຂົາ. ຫັ້ນແຫຼະ ບຸນຮາໂລວີນຂອງແທ້ມັນຕ້ອງມີເດັກນ້ອຍໄປຊອກຂະໜົມວ່າຊີ້ນະ ຄົນມາເຄາະປະຕູຂໍຂະໜົມ. ຫຼັງຈາກສາວຕິກເຂົ້າໃຈ ສາວຕິກກໍຊວນເຄວິນໄປ ເຮົາພາເດັກນ້ອຍໄປເຄາະປະຕູ ໄປຂໍຂະໜົມຄົນອື່ນບໍ. ແຕ່ວ່າໂຊກບໍ່ດີຝົນຕົກທຸກຄົນເອີຍ ກໍເລີຍບໍ່ໄດ້ພາລູກໄປເລາະຊ້ຳ. ເສຍດາຍເອົາແທ້ ເອົາໄວ້ປີໜ້າ.